ດີເນາະ ທຸກໆທ່ານທີ່ເຂົ້າມາຮັບຊົມໃນຊ່ອງຢູທູບຂອງຂ້າພະເຈົ້າເນາະ. ໃນມື້ນີ້ຂ້າພະເຈົ້າກະບໍ່ມີວຽກຮຽນເນາະ ກະເລີຍມາອັດຄລິບ ຄລິບໜຶ່ງທີ່ສອນກ່ຽວກັບການນຳໃຊ້ການຕັດຕໍ່ວິດີໂອລົງຢູທູບເນາະ ຫຼືວ່າການຕັດຕໍ່ວິດີໂອລົງທາງເຟສບຸກບໍ ທາງອິນເຕີເນັດຕ່າງໆເນາະ. ຈາກຄລິບທີ່ແລ້ວທີ່ຂ້າພະເຈົ້າໄດ້ສອນໃຫ້ທຸກໆທ່ານໄດ້ຮູ້ກ່ຽວກັບການດາວໂຫຼດເນາະ ດາວໂຫຼດເຄື່ອງຕັດຕໍ່ວິດີໂອເນາະ. ແຕ່ມາຄລິບນີ້ກະຈະມາສອນນຳໃຊ້ເນາະ ນຳໃຊ້ວ່າຈະເປັນແນວໃດ ການຕັດຕໍ່ເປັນແນວໃດ ເປັນແບບໃດ ກະທ່ານສາມາດຕິດຕາມຮັບຊົມໃນຄລິບນີ້ເນາະ. ແລ້ວກໍຂໍບອກຢ່າງໜຶ່ງເນາະ ຖ້າວ່າຜູ້ໃດມີຄວາມຄິດຄວາມເຫັນ ຫຼືວ່າບໍ່ເຂົ້າໃຈແມ່ນຫຍັງ ກໍສາມາດຄອມເມັນຢູ່ໃຕ້ຄລິບວິດີໂອຂອງຂ້າພະເຈົ້າເນາະ ຂ້າພະເຈົ້າຈະເຂົ້າໄປອ່ານ ແລ້ວກໍຈະຕອບໃຫ້ທ່ານໄດ້ຮູ້ເນາະ. ເປັນຄລິບທີສອງທີ່ຂ້າພະເຈົ້າຈະເລີ່ມຕັດຕໍ່ວິດີໂອເນາະ. ເຊິ່ງຕັດຕໍ່ວິດີໂອນີ້ກໍບໍ່ໄດ້ຍາກພີ່ນ້ອງ ຖ້າພີ່ນ້ອງມີໂທລະສັບເນາະ ມີໂທລະສັບ ບໍ່ວ່າຈະເປັນໂທລະສັບໄອໂຟນ ໂທລະສັບຊຳຊຸງ ຫຼືວ່າວີໂວ ໂນເກຍ ແມ່ນຫຍັງກໍໃຊ້ໄດ້ໝົດເນາະ ຂໍພຽງແຕ່ເປັນໂທລະສັບຜ່ານແອນດຣອຍເນາະ. ມື້ນີ້ຈາກຄລິບທີ່ແລ້ວທີ່ຂ້າພະເຈົ້າເຄີຍບອກວ່າ ຈາກທີ່ການທີ່ໂຫຼດແລ້ວ ກໍຈະມີຄລິບທີສອງທີ່ຂ້າພະເຈົ້າຈະສອນກ່ຽວກັບການຕັດຕໍ່ວິດີໂອເນາະ. ເປັນແນວໃດກໍຂໍໃຫ້ທ່ານເຂົ້າມາຕິດຕາມ ເຂົ້າມາຮັບຊົມໄດ້ເນາະ. ແລະ ກ່ອນທີ່ຈະມາຮັບຊົມຄລິບນີ້ ກໍຢ່າລືມກົດໄລ ກົດແຊ ກົດຊັບສະໄຄຣບ໌ໃຫ້ຂ້າພະເຈົ້າ ເປັນກຳລັງໃຈໃຫ້ຂ້າພະເຈົ້າໄດ້ເຮັດຊ່ອງຢູທູບເປັນຄລິບຫຼາຍໆຄລິບຕໍ່ໆໄປເນາະ. ໂອເຄ ເອົາ ບໍ່ເວົ້າຫຼາຍໃຈຫ່າງ ມື້ນີ້ກໍຈະໃຫ້ທຸກໆທ່ານໄດ້ໄປຮັບຊົມເນາະ ການຕັດຕໍ່ວິດີໂອເປັນແນວໃດ ກໍໄປຕິດຕາມນຳກັນເລີຍ. ກໍຂໍສະບາຍດີທຸກໆທ່ານເນາະ ທີ່ເຂົ້າມາເບິ່ງຄລິບນີ້ເນາະ. ຈາກຄລິບທີ່ແລ້ວທີ່ຂ້າພະເຈົ້າໄດ້ສອນກ່ຽວກັບການດາວໂຫຼດເຄື່ອງຕັດຕໍ່ວິດີໂອ ຫວັງວ່າທຸກໆທ່ານຄົງຈະດາວໂຫຼດກັນເສັດສົມບູນແລ້ວເນາະ. ຖ້າທ່ານໃດຍັງບໍ່ທັນດາວໂຫຼດ ກໍສາມາດຍ້ອນກັບເບິ່ງຄລິບເກົ່າທີ່ຂ້າພະເຈົ້າເອົາລົງ. ມາມື້ນີ້ຈະສອນກ່ຽວກັບການຕັດຕໍ່ວິດີໂອເນາະ ໃນເບື້ອງຕົ້ນ. ຫຼັງຈາກທີ່ທຸກທ່ານດາວໂຫຼດເຄື່ອງຕົວນີ້ເນາະ ຄາຍມາສເຕີອອກມາເນາະ ແລະ ທຸກທ່ານສາມາດເປີດຕັ້ງຄ່າໄດ້. ເມື່ອຕັ້ງຄ່າໄດ້ແລ້ວ ມັນຈະອອກມາເປັນໜ້າຕາແບບນີ້ເນາະ ເຫັນບໍ່? ໜ້າຕາແບບນີ້. ແລ້ວເຮົາຈະມາເປີດມັນອອກມາ. ໜ້າຕາຂອງໂປຣແກຣມຄາຍມາສເຕີມັນຈະເປັນແບບນີ້. ອັນນີ້ຂ້າພະເຈົ້າໄດ້ຕັ້ງແລ້ວ. ຂອງທຸກທ່ານ ທຳອິດມັນຈະບໍ່ມີໜ້າຕ່າງຂຶ້ນແບບນີ້. ທ່ານເຂົ້າໄປບ່ອນໄມ້ບວກວົງມົນໃຫຍ່ເນາະ. ອັນນີ້ເຂົາຈະໃຫ້ເຮົາເລືອກວ່າເຮົາຈະສາມາດໃສ່ປະມານເທົ່າໃດເນາະ. ມັນຈະມີ 16:9 ເນາະ ແລ້ວກໍ 9:16 ແລ້ວກໍ 1:1. ຖ້າທ່ານໃດຈະເຮັດວິດີໂອລົງຜ່ານເຟສບຸກບໍ ສາມາດໃສ່ 9:16 ໄດ້ເນາະ. ແລະ ຖ້າທ່ານໃດຢາກເຮັດລົງຢູທູບ ກໍສາມາດໄປທີ່ 16:9 ເນາະ. ແຕ່ຂ້າພະເຈົ້າເຮັດລົງຢູທູບ ຂ້າພະເຈົ້າຈະເອົາ 16:9 ເນາະ. ເນັກ 16:9. ຕອນນີ້ໜ້າຕ່າງຂອງໂປຣແກຣມມັນຈະອອກມາເປັນແບບນີ້ ແລະ ເຮົາສາມາດຫຼິ້ນໄດ້ແຕ່ພຽງນີ້ ວົງກົມ ເຫັນບໍ່? ວົງກົມໃຫຍ່ ມັນຈະມີມີເດຍ ຕໍ່ມາແມ່ນເລເຢີ ຕໍ່ມາແມ່ນສຽງ ຕໍ່ມາອັນສຸດທ້າຍແມ່ນອໍດິໂອເນາະ ອໍດິໂອນີ້. ສຳລັບມີເດຍນີ້ ມັນຈະໃຫ້ເຮົາເລືອກວິດີໂອທີ່ເຮົາຈະເອົາມາຕັດຕໍ່ໃນເຄື່ອງເນາະ ເຄື່ອງຄາຍມາສເຕີນີ້. ແລ້ວເລເຢີນີ້ມັນຈະໃຫ້ເຮົາເລືອກກ່ຽວກັບຮູບ ຫຼືວ່າວິດີໂອອັນໃດອັນໜຶ່ງ ສາມາດອອກມາໄປທາງໜ້າໄດ້ເນາະ. ແລ້ວກໍສຽງ ສ ຽງນີ້ມັນຈະແມ່ນສຽງທີ່ເຮົາຈະບັນທຶກປະກອບໄປກັບຄລິບວິດີໂອທີ່ເຮົາອັດລົງໄປເນາະ. ແລ້ວກໍ Audio ນີ້ຈະແມ່ນໃຫ້ເຮົາໃສ່ສຽງ ຫຼືວ່າສຽງເພງທີ່ເຮົາມັກລົງໄປໃນເຄື່ອງຕັດໜ່ວຍນີ້ເນາະ. ຂ້າພະເຈົ້າຈະເຂົ້າໄປຢູ່ Media ເນາະ, Media ກ່ອນເດີ. ນີ້ ເຂົາຈະໃຫ້ເຮົາເລືອກ ຂອງທຸກທ່ານເຂົ້າມາທຳອິດ ມັນຈະບໍ່ມີວິດີໂອທີ່ຈຳພວກນີ້ເນາະ, ບໍ່ມີ ມີແຕ່ວ່າ ມີແຕ່ອັນໂຕ Background ນີ້ກັບລາຍການໂປດ ແລ້ວກໍກັບລະບົບຈັດລົດ Cloud ເນາະ. ແລະໃຫ້ທຸກທ່ານເຂົ້າໄປຢູ່ໃນນີ້ ໂຕ Background ນີ້ມັນຈະໃຫ້ເຮົາເລືອກສີທີ່ເຮົາຕ້ອງການໃສ່ ສີຂອງພາບເນາະ. ພວກຂ້າພະເຈົ້າຈະເຂົ້າໄປເບິ່ງ ມັນຈະມີຫຼາຍສີໃຫ້ເຮົາເລືອກເນາະ. ຂ້າພະເຈົ້າຈະເອົາສີຊົມພູນີ້ເນາະ ເພາະວ່າມັນ ທຸກໆໜັງມັນຈະອອກເປັນສີຊົມພູກ່ອນ. ເລືອກເຂົ້າໄປ ນີ້ ເຫັນບໍ່ ມັນຈະອັບເດດໃຫ້ເຮົາລົງມາທີ່ທາງຫຼັງເນາະ ທາງຫຼັງຂອງເຄື່ອງເນາະ. ແລ້ວເຮົາສາມາດເຕັກໝາຍຖືກນີ້ໄປ ເຫັນບໍ່ ແລ້ວກໍມາເຕັກຕົວນີ້ ມາເຕັກຕົວນີ້ ຕົວສາມຫຼ່ຽມ ຮູບສາມແຈນັ້ນເນາະ. ນີ້ມັນຈະເລື່ອນໃຫ້ເຮົາ ເຫັນບໍ່. ຕົວນີ້ຫັ້ນ ເຮົາສາມາດປັບເຂົ້າໄດ້ ຫຍໍ້ໄດ້ ໃຫ້ມັນເປັນກຳນົດເວລາວ່າເຮົາຈະຕັ້ງເວລາມັນໄດ້ເທົ່າໃດ ຫຼືເອົານິ້ວມືຈິ້ມໃຫ້ມັນເປັນຮູບສີເຫຼືອງແບບນີ້. ຢ້ຳເດີທຸກໆທ່ານທີ່ໄດ້ເຂົ້າມາແລ້ວກໍເຕັກໃຫ້ມັນເປັນຮູບສີເຫຼືອງ ມັນຈຶ່ງລາກໄດ້ເນາະ. ຖ້າເຮົາບໍ່ເຕັກມັນລາກບໍ່ໄດ້. ແລ້ວກໍເອົານິ້ວມືເຕັກຄ້າງໄວ້ ລາກນີ້ ລາກເຂົ້າລາກອອກໄດ້. ເຮົາຈະເອົາປະມານເທົ່າໃດ? ເຈົ້າຈະເອົາສ່ຳນີ້ເນາະ ແລ້ວກໍທຸກໆໄປ. ບັດນີ້ແມ່ນເຮົາຊິມາເລືອກວິດີໂອທີ່ເຮົາຕ້ອງການເຂົ້າມາຕັດຕໍ່ເນາະ ໂດຍເຂົ້າໄປທາງ Media ແລ້ວກໍເລື່ອນຫາວິດີໂອທີ່ເຮົາຢາກຊິຕັດເນາະ ແລ້ວກໍເລືອກວິດີໂອທີ່ເຮົາຕ້ອງການຕັດເນາະ. ເລືອກໄປ ສົມມຸດຂ້າພະເຈົ້າຈະເອົາວິດີໂອນີ້ເນາະ ໄປຕັດຕໍ່ ເຕັກໄວ້ ນີ້ມັນຈະເຫັນບໍ່ ເຫັນມັນຊິລົງໃຫ້ເຮົາອັດຕະໂນມັດເລີຍ ແລ້ວກໍເຕັກທຸກໄປ ແລ້ວກໍເຕັກຕົວນີ້ ແລ້ວກໍເຕັກຟັງເບິ່ງ. ເຫັນບໍ່? ລົດສຽງໜ້ອຍໜຶ່ງ ເພາະວ່າຂ້າພະເຈົ້າອັດສຽງເນາະ. ແລ້ວຕົວນີ້ຫັ້ນ ເຮົາສາມາດ ບໍ່ຢາກໃຫ້ມັນຍິນສຽງເຮົາ ເຮົາກໍເຕັກໃຫ້ມັນເປັນສີເຫຼືອງ ແລ້ວມາເຂົ້າໂຕ ເຫັນບໍ່ ໂຕໂວລູມຕົວນີ້ ເຕັກມັນ ນີ້ເຫັນບໍ່ ຕົວນີ້ ຢາກໃຫ້ມັນແຮງກໍເລື່ອນຂຶ້ນ ຢາກໃຫ້ມັນໜ້ອຍສຽງກໍເລື່ອນລົງເນາະ ໃຫ້ມັນພໍດີກໍສ່ຳນີ້ ຈະເອົາສ່ຳນີ້ກ່ອນເນາະ ແລ້ວກໍເຕັກທຸກໄປ. ຕົວນີ້ເຫັນບໍ່ ຕົວນີ້ ຕົວຂີດໄມ້ລົບສີຂາວນີ້ ເຂົາຈະໃຫ້ເຮົາໃສ່ກ່ຽວກັບການສະໄລວ່າວິດີໂອນີ້ຈະອອກເນາະ ຮູບແບບໃດເນາະ. ເຕັກເຂົ້າໄປ ນີ້ເຫັນບໍ່ ສາມາດເລືອກໄດ້ ນີ້ ເຮົາເລືອກໄດ້ເບິ່ງ ເຫັນບໍ່ ມັນສະແດງໜ້າຈໍເອົາ. ເຮົາສາມາດເລືອກແບບໃດເນາະ ໄດ້ ມີຫຼາຍອັນ ມີຫຼາຍອັນຫຼາຍຢ່າງນີ້ ມັນເລືອກໄດ້ໝົດເນາະ. ຂ້າພະເຈົ້າຈະເລືອກເອົາຕົວນີ້ຊະ ເຕັກທຸກໄປ ແລ້ວກໍເຕັກຕົວນີ້ ແລ້ວກໍເຕັກຟັງເບິ່ງ ເຫັນບໍ່? ແລະຕອນນີ້ໃນເມື່ອເຮົາໄດ້ວິດີໂອນີ້ຮຽບຮ້ອຍ ເຮົາຢາກໃຫ້ມີໜັງສືອອກໄປນຳເນາະ ອອກໄປນຳເນາະ ເຮົາຕ້ອງເຂົ້າໄປຕົວເລເຢີນີ້ ຂ້າພະເຈົ້າຂໍອະທິບາຍກ່ຽວກັບເລເຢີນີ້ກ່ອນເນາະ. ທຸກຄົນຈະເຫັນບໍ່ ຢູ່ເທິງເຂົາເຈົ້າຊິວ່າມີເດຍເນາະ ສອງມາແລ້ວເອັຟເຟັກ ສາມມາໂອເວີໄລ ວ່າຂ້າພະເຈົ້າອ່ານພາສາອັງກິດບໍ່ເປັນ ໂອເວີໄລ. ຕໍ່ມາແມ່ນຕົວອັກສອນ ຕໍ່ມາແມ່ນຕົວນີ້ເນາະ ຕົວລິມສໍນີ້ເນາະ. ຕົວມີເດຍນີ້ມັນຈະມີທັງຮູບພາບ ແລະ ວິດີໂອໃຫ້ເຮົາແຊງເຂົ້າໄປ ສາມາດແຊງເຂົ້າໄປໄດ້ເນາະ. ຈະຕິກສົມມຸດໄປນີ້ ສົມມຸດຊິເອົາຮູບພາບເນາະ ຮູບພາບ ຂ້າພະເຈົ້າຈະເອົາຮູບພາບນີ້ເນາະ ຮູບພາບນີ້ ນີ້ ຮູບພາບນີ້ສາມາດເລື່ອນລົງມາໄດ້ເນາະ ວ່າເຮົາຊິເອົາໃຫ້ມັນຢູ່ປະມານໃດ. ສົມມຸດຂ້າພະເຈົ້າຈະໃຫ້ມັນຢູ່ປະມານນີ້ເນາະ ຕິກຕົກໄປ ແລ້ວກໍກຳນົດວ່າຈະໃຫ້ມັນອອກເວລາໃດເນາະ. ເປີດຟັງ ນີ້ເຫັນບໍ່? ເມື່ອມັນອອກແນວນີ້ ເຮົາບໍ່ຢາກໃຫ້ມັນອອກແບບນີ້ ມັນບໍ່ງາມເນາະ. ເຮົາສາມາດຕິກໃຫ້ມັນເປັນສີເຫຼືອງ ແລ້ວເຂົ້າຕົງພາບເຄື່ອນໄຫວເນາະ. ມັນຈະມີພາບເຄື່ອນໄຫວ ແລ້ວກໍມີພາບເຄື່ອນໄຫວທັງໝົດ ແລ້ວກໍມີອອກໃນຮູບແບບພາບເນາະ. ສຳລັບພາບເຄື່ອນໄຫວນີ້ ມັນຈະແມ່ນພາບທີ່ຮູບນີ້ຈະເຂົ້າມາເນາະ ເຂົ້າມາໃນຕອນໃດເນາະ. ສຳລັບພາບເຄື່ອນໄຫວນີ້ ມັນຈະເປັນ ເມື່ອເຂົ້າມາແລ້ວ ມັນຈຶ່ງສາມາດຢູ່ແບບໃດ ເຂົ້າມາແລ້ວຢູ່ແບບໃດ ຢູ່ແບບໃດແລ້ວອອກແບບໃດເນາະ. ຂ້າພະເຈົ້າຈະເຂົ້າໄປເປັນພາບເຄື່ອນໄຫວ ໃຫ້ທຸກຄົນເລືອກເອົາ ຈະເອົາຫຍັງເນາະ ໃຫ້ມັນອອກແນວໃດເນາະ. ແລ້ວຂ້າພະເຈົ້າຈະໃຫ້ມັນອອກແບບນີ້ຊະເນາະ. ແລ້ວກໍຕົວນີ້ເຫັນບໍ່ ເຮົາສາມາດໃຫ້ເຮົາເລືອກ ເຮົາກຳນົດຈະໃຫ້ມັນອອກຊ້າອອກໄວເນາະ. ເຮົາກຳນົດຕົກໄປ ເມື່ອມັນອອກໄປແລ້ວ ເຮົາຢາກໃຫ້ມັນຢູ່ແບບໃດ ເຮົາກໍເລືອກຕົວນີ້ເນາະ ເຫັນບໍ່ ພາບເຄື່ອນໄຫວທັງໝົດ ມັນກໍສາມາດເລືອກ ນີ້ ມັນຈະກະພິບກະພິບບໍ່. ເວລາເຮົາເລືອກ ເຈົ້າຈະເອົາຕົວນີ້ນະ ຕິກໄປ. ເມື່ອມັນຢູ່ແລ້ວ ເຮົາຢາກໄດ້ໃຫ້ມັນອອກໄປເນາະ ບໍ່ຢາກໃຫ້ມັນຢູ່ດົນ ໄລ່ມັນອອກໄປກ່ອນ ຕິກບ່ອນອອກໃນຮູບແບບພາບເຄື່ອນໄຫວເນາະ ຕິກໄປ ແລ້ວເລືອກໄປ ເຫັນບໍ່ ມັນຊິອອກໄປແລ້ວ. ເຈົ້າຢາກໃຫ້ມັນອອກແບບນີ້ ກໍຕິກໄປ. ສຳລັບພາບນີ້ ເຮົາຈະເລື່ອນໃຫ້ມັນຫຼາຍ ໃຫ້ມັນປະມານເທົ່າໃດເທົ່າໃດ ເຮົາສາມາດເລື່ອນໄດ້. ຖ້າວິດີໂອຫຼາຍ ເຮົາສາມາດເລື່ອນໄດ້ກໍໄດ້ເນາະ. ແຕ່ວິດີໂອນີ້ ເຮົາບໍ່ສາມາດເລື່ອນໄດ້ເນາະ ເພາະວ່າເຮົາຖ່າຍເທົ່າໃດ ມັນຊິຢູ່ເທົ່ານັ້ນເນາະ. ຖ້າທຸກຄົນຢາກໃຫ້ມັນຍາວກໍຖ່າຍມັນຍາວ. ແລ້ວກໍຂໍແນະນຳເດີ ຖ້າວ່າຜູ້ໃດຢາກຖ່າຍລົງຢູທູບ ແລ້ວກໍຖ່າຍທາງໂທລະສັບ ບໍ່ຕ້ອງຖ່າຍລົງຕັ່ງເນາະ ໃຫ້ທຸກຄົນຖ່າຍລົງນອນເນາະ. ເກັບໄປ ເຫັນບໍ່? ນີ້ມັນຈະອອກໄປ ເຫັນບໍ່? ແລ້ວເຮົາບໍ່ຢາກໃຫ້ມັນມີອັນໂຕຮູບນີ້ມັນໃຫຍ່ໂພດເນາະ ເຮົາສາມາດຕັດມັນກໍໄດ້ ໂດຍທີ່ເລື່ອນໄປເນາະ ນີ້ ເຫັນບໍ່? ມັນມີຮູບ ມັນມີຂອບ ມີຫຍັງ ມີສີ ມີຫຍັງຫຼາຍຄົນເນາະ. ຕິກໄປຂອບເນາະ ແລ້ວກໍຕິກເປີດຕົວນີ້ ແລ້ວກໍຕິກຕົວນີ້ ສາມາດເລືອກໄດ້ເນາະ ເຮົາຈະເອົາແບບໃດ ເອົາແບບນີ້ ເຫັນບໍ່? ຕັ້ງ ສົມມຸດຂ້າພະເຈົ້າຈະເອົາຕົວນີ້ເນາະ ຕິກເຂົ້າໄປ. ແລ້ວຮູບມັນໃຫຍ່ໂພດ ສາມາດຫຍໍ້ລົງໄດ້ກໍໄດ້ ຫຍໍ້ລົງໄດ້ກໍໄດ້ ໂດຍເອົານິ້ວມືຈິ້ມແລ້ວກໍລາກຂຶ້ນໄປຂຶ້ນມາ. ແຕ່ວ່າທຸກໆຄັ້ງຕ້ອງໃຫ້ມັນເປັນສີເຫຼືອງເນາະ ທາງນີ້ເນາະ. ແລ້ວກໍຖ້າວ່າເຮົາບໍ່ຢາກໃຫ້ຮູບຕົວນີ້ມັນມີຢູ່ນີ້ ເຮົາຢາກລົບມັນອອກ ເຮົາສາມາດໄປຕິກບ່ອນໂວລຸ່ມລົບຕົວນີ້ເນາະ ເຫັນບໍ່? ຕິກມັນອອກໄດ້ເນາະ. ເຮົາວ່າ ໂອ້ ເຮົາເຕັກມັນອອກ ເຮົາເສຍດາຍ ຢາກໃຫ້ມັນກັບຄືນ ເຮົາເຕັກຕົວເທິງນີ້ ເຫັນບໍ່? ນີ້ ມັນຈະກັບຄືນໃຫ້ເຮົາ ກັບຄືນມາຄືເກົ່າເນາະ. ແລະ ສຳລັບຕົວນີ້ ເຮົາຢາກໄດ້ສອງພາບເນາະ ໃຫ້ຕົວໜຶ່ງມັນໄປຢູ່ເບື້ອງນີ້ຊະ ຕົວໜຶ່ງມັນໄປຢູ່ເບື້ອງນີ້ເນາະ. ສາມາດເຕັກໃຫ້ມັນເປັນສີເຫຼືອງຕົວນີ້ກ່ອນເນາະ. ຫຼັງຈາກນັ້ນໃຫ້ເຂົ້າມາທີ່ສາມຈຸດຕົວນີ້ເນາະ. ມັນຈະມີສົ່ງໄປດ້ານຫຼັງ, ສົ່ງໄປດ້ານໜ້າ ແລ້ວກໍສຳເນົາເນາະ. ເຮົາມາເຕັກຕົວສຳເນົານີ້ ນີ້ມັນຈະອອກເປັນສອງພາບ ເຫັນບໍ່? ສາມາດເອົາພາບໜຶ່ງພາບນີ້ກໍໄດ້ ໂດຍເອົານິ້ວມືຈິ້ມນະ ຈິ້ມແລ້ວລາກໄປພາບນີ້ ແລ້ວກໍຕິກໄປເນາະ. ເບິ່ງມັນຈະອອກໄປຮູບບໍ່? ນີ້ ເຫັນບໍ່? ຕອນນີ້ເມື່ອມັນອອກໄປແລ້ວ ເຮົາຢາກໃຫ້ມີໜັງສືອອກໄປນຳເນາະ. ສາມາດເຂົ້າບ່ອນເລເຢີ ແລ້ວກໍຕິກ ເຫັນບໍ່? ຕົວອັກສອນ ຕິກໄປ ຈະໃຫ້ເຮົາພິມເນາະ ວ່າເຮົາຕ້ອງການພິມແບບໃດເນາະ ຕົວໜັງສືເຮົາຕ້ອງການພິມ. ສົມມຸດຕົວນີ້ ຂ້າພະເຈົ້າຈະພິມວ່າການຮຽນເນາະ ການຮຽນ ເພາະວ່າຂ້າພະເຈົ້າຖ່າຍໃນອັນນັ້ນ ແລ້ວກໍຕິກຕົກລົງໄປ. ນີ້ ເຫັນບໍ່? ຕົວນີ້ເຮົາສາມາດລາກອອກລາກເຂົ້າໄດ້ ຢາກໃຫ້ມັນໃຫຍ່ສ່ຳໃດ. ຕອນນີ້ເມື່ອອອກມາແບບນີ້ ໜັງສືມັນນ້ອຍເນາະ ເຮົາຢາກໄດ້ໜັງສືມັນໃຫຍ່ມັນແຈ້ງເນາະ. ທຸກຄົນໜ້າຈະເຫັນເນາະ ຕົວ A ໃຫຍ່ກັບ A ນ້ອຍນີ້ ຕິກເຂົ້າໄປ ແລ້ວກໍເລື່ອນ ມັນຈະໃຫ້ເຮົາ ນີ້ ເຫັນບໍ່? ມັນມີໂຟນເດີໃຫ້ເຮົາເລືອກ. ເຮົາສາມາດຢາກເລືອກໜັງສືຮູບແບບໃດເນາະ ຂ້າພະເຈົ້າຈະເອົາຕົວນີ້ເນາະ ເຫັນບໍ່? ເພາະວ່າໃຫ້ມັນແຈ້ງດີເນາະ ຕິກເຂົ້າໄປ ນີ້ ມັນຊິລາຍງານເປັນສີຊົມພູຢູ່ເທິງເນາະ ແລ້ວກໍຕິກໝາຍຖືກໄປ ນີ້ ເຫັນບໍ່? ເມື່ອມັນເປັນສີຂາວແລ້ວ ເຮົາບໍ່ຢາກໃຫ້ມັນເປັນສີຂາວ ຢາກໃຫ້ມັນເປັນສີອື່ນ ເຮົາມາເຂົ້າຕົວວົງມົນນີ້ ເຫັນບໍ່? ວົງມົນນີ້ ຕິກໄປ ນີ້ ເຂົາຈະໃຫ້ເຮົາເລືອກສີ ເຫັນບໍ່? ສົມມຸດຂ້າພະເຈົ້າຢາກໃຫ້ມັນເປັນສີຂຽວເນາະ ສີຂຽວ ຕິກໄປ ແລ້ວກໍຕິກໝາຍຖືກ ເຫັນບໍ່? ເມື່ອມັນເປັນແບບນີ້ ເຮົາຢາກໃຫ້ມັນ ໜັງສືມັນງາມຂຶ້ນ ເຮົາຢາກໃຫ້ມັນມີສີຂອບມັນເນາະ ຕິກມັນເປັນສີເຫຼືອງກ່ອນ ແລ້ວກໍເລື່ອນລົງມາເນາະ ເຫັນບໍ່? ນີ້ ເຂົາຈະໃຫ້ເຮົາຂຽນ ນີ້ ເງົາ ມັນຈະມີເງົາ ມີເຮືອງແສງ ມີໂຄງຮ່າງເນາະ ແລ້ວກໍມີສີພື້ນຫຼັງເນາະ ຈຳພວກນີ້. ຢາກໃຫ້ມັນມີເງົາ ເຮົາກໍຕິກຕົວເງົານີ້ ແລ້ວກໍເລືອກໃສ່ເນາະ ສີເນາະ. ສົມມຸດເຮົາຈະເອົາສີ ເມື່ອກີ້ສີຂຽວ ເຮົາຈະໄດ້ສີແດງເນາະ ຕິກໄປ ເຫັນບໍ່? ມັນຈະລາຍງານຢູ່ນີ້ ແລ້ວກໍຕິກໄປໝາຍຖືກ ນີ້ ເຫັນບໍ່? ເນາະ ຫວັງວ່າຄົງຈະເບິ່ງທັນນະເນາະ. ຖ້າໃຜຜູ້ໃດເບິ່ງບໍ່ທັນກໍສາມາດຍ້ອນຄລິບເຂົ້າມາເບິ່ງໄດ້ເນາະ. ແລ້ວກໍຕົວນີ້ກໍຄືກັນເນາະ ເຮົາຢາກໃຫ້ມັນງາມ ເຮົາກໍປັບເອົາເນາະ ມີຫຼາຍອັນ ຕິກເຂົ້າໄປ ແລ້ວກໍເປີດເບິ່ງ. ໃນໜັງສືນີ້ເຮົາຢາກໃຫ້ມັນອອກແບບຮູບແບບໃດ ກໍຄືເມື່ອກີ້ ສາມາດຕິກໄດ້ ໂດຍເອົານິ້ວມືຈິ້ມໃຫ້ມັນເປັນສີເຫຼືອງແບບນີ້ ແລ້ວກໍເລືອກບ່ອນຄືເກົ່າເມື່ອກີ້ຫັ້ນ ພາບເຄື່ອນໄຫວ ແລ້ວກໍເຄື່ອນໄຫວທັງໝົດ ແລ້ວກໍອອກໄປໃນແບບຮູບພາບແບບໃດເນາະ ຕິກໄປກັບພາບເຄື່ອນໄຫວ ນີ້ ຢາກໃຫ້ມັນອອກໄປແບບໃດເນາະ ນີ້ ສົມມຸດຂ້າພະເຈົ້າຢາກໃຫ້ມັນອອກແບບນີ້ເນາະ ເຮົາສາມາດປັບໄດ້ ມັນອອກຊ້າ ອອກໄວເນາະ. ນີ້ ຂ້າພະເຈົ້າຈະເອົາ 20 ເນາະ ເອົາ 2.0 ເນາະ ຕິກໄປ. ຢາກໃຫ້ມັນຢູ່ແບບໃດ ກໍຕິກໃຫ້ມັນເປັນສີເຫຼືອງ ແລ້ວເຂົ້າໄປພາບເຄື່ອນໄຫວນີ້ ຕິກ ຢາກໃຫ້ມັນຢູ່ໃດ ເຮົາກໍເລືອກເອົາເນາະ ຢາກໃຫ້ມັນຢູ່ແບບນີ້ ເລືອກເອົາ ແລ້ວກໍຕິກໄປ. ຫຼືຢາກໃຫ້ມັນອອກບາດນີ້ນະ ເຕັກໄປໃຫ້ມັນເປັນສີເຫຼືອງເນາະ ແລ້ວເຂົ້າໄປໂຕອອກໃນຮູບແບບ ແລ້ວກໍເຕັກເລືອກເອົາເນາະ ຢາກໃຫ້ມັນອອກໄປໃນແບບໃດເນາະ. ຂ້າພະເຈົ້າຢາກໃຫ້ມັນອອກແບບນີ້ເນາະ ເຕັກໄປ. ບາດນີ້ມາຟັງເບິ່ງເນາະ ນີ້ເຫັນບໍ່ເນາະ. ເອົາ ມື້ນີ້ເອົາສ່ຳນີ້ກ່ອນເນາະ. ຄລິບໜ້າຈະສອນກ່ຽວກັບການໃສ່ຮູບພາບ ຫຼືວ່າໃສ່ເອຟເຟັກເຂົ້າໄປເນາະ. ມື້ນີ້ເອົາສ່ຳນີ້ກ່ອນ. ຂໍຂອບໃຈທີ່ທຸກທ່ານເຂົ້າມາເບິ່ງເນາະ. ກໍຢ່າລືມຕິດຕາມ ກົດໄລກົດແຊໃຫ້ແດ່ ເປັນກຳລັງໃຈໃຫ້ຂ້າພະເຈົ້າແດ່. ຂໍຂອບໃຈ.